ສະບາຍດີ ສະບາຍດີທຸກຄົນນະ, ມື້ນີ້ກະມາພົບພໍ້ກັນອີກແລ້ວເດີ. ມື້ນີ້ກະເປັນວັນພະຫັດ ວັນທີ 11 ແລ້ວ. ມື້ນີ້ກະຊິມາເວົ້າກ່ຽວກັບຫົວຂໍ້ວິທີຫາເງິນຈາກອະສັງຫາລິມະຊັບ ມີສາມຂໍ້ຫຼັກໆເລີຍ. ມື້ນີ້ກະຊິມາເວົ້າຂໍ້ທີໜຶ່ງ ຄືແມ່ນຫຍັງແດ່? Earnest income. Earnest income ແມ່ນລາຍໄດ້ມາຈາກງານປະຈຳ ຫຼືວ່າຈາກເຮົາລົງແຮງລົງມືເຮັດເຮົາກໍໄດ້. ນີ້ລະ ງານຟຣີແລນນີ້ກໍແມ່ນເລີຍ. ຂໍ້ທີສອງຄື Portfolio income ຄືລາຍໄດ້ມາຈາກຊື້ມາຂາຍໄປກິນສ່ວນຕ່າງ. ຂໍ້ສາມຄື Passive income ລາຍໄດ້ຈາກບໍ່ໄດ້ເຮັດຫຍັງ ຄືລາຍໄດ້ມາຕະຫຼອດນະ, ເສືອນອນກິນ ສິງລ່າເນື້ອເສືອນອນກິນລະນະ. ແລ້ວກໍຊິມາເວົ້າຫົວຂໍ້ທີໜຶ່ງນະ, ຫົວຂໍ້ທີໜຶ່ງ ລາຍໄດ້ຮູບແບບຈາກ Earnest income. ລາຍໄດ້ນີ້ຄືລາຍໄດ້ຈາກງານ ຈາກເຮົາເຮັດວຽກປະຈຳເລີຍ ທີ່ອາດຈະເປັນງານປະຈຳ ຫຼືວ່າ ບໍ່ວ່າເປັນງານປະຈຳ ຫຼືວ່າງານປະຈຳ ຕ້ອງໃຊ້ແຮງອອກເຮັດວຽກ ໃຊ້ຄວາມສາມາດຂອງເຮົາ. ແລະ ຕົວຢ່າງເຊັ່ນ ມະນຸດເງິນເດືອນ, ທຸລະກິດ, ຄ່າຈ້າງອາຊີບອິດສະຫຼະ, ໄດ້ຄອມມິດຊັນແບບນີ້ເປັນຕົ້ນ. ລາຍຮັບຮູບແບບນີ້ ເມື່ອເຮັດກໍໄດ້ເງິນ, ເມື່ອບໍ່ເຮັດກໍບໍ່ໄດ້ເງິນ. ຕົວນີ້ກໍແຟໆກັນໄປ. ເງິນຄືງານ, ງານຄືເງິນນະ, Earnest income. ເມື່ອເຮົາເຮັດວຽກຫຼາຍກໍຈະໄດ້ເງິນຫຼາຍ, ຍົກເວັ້ນມະນຸດເງິນເດືອນ ທີ່ລາຍໄດ້ຕາມຕາຍຕົວເລີຍນະ, ເປັນລາຍຮັບທີ່ໃຫ້ເຮົາມີລາຍໄດ້ລ້ຽງປາກລ້ຽງທ້ອງໄດ້, ລ້ຽງຄອບຄົວໄດ້. ຖ້າຈັດສັນໃຫ້ດີ, ຖ້າເອົາເງິນນັ້ນໄປເຮັດທຸລະກິດ ແລະ ໃຫ້ມັນງອກເງີຍໄດ້ ລາຍໄດ້ນີ້ເນາະ. ມາລາຍໄດ້ທີສອງ, ລາຍໄດ້ໂຕນີ້ກໍຊິເປັນລາຍໄດ້ Portfolio income ຄືລາຍໄດ້ແບບກິນສ່ວນຕ່າງ, ກຳໄລສ່ວນຕ່າງໃນຊື້ມາຂາຍໄປ, ເຊິ່ງໄດ້ເປັນຊັບສິນທີ່ມີມູນຄ່າຫຼາຍ ແລະ ເກີນຈາກສ່ວນຕ່າງລາຄາ. ເວົ້າງ່າຍໆວ່າມັນຄືການຊື້ມາຂາຍ, ຊື້ຖືກໆຂາຍແພງໆ ເພື່ອກິນກຳໄລສ່ວນຕ່າງນັ້ນເລີຍ. ຈະເຮັດໃຫ້ເຮົາໄດ້ກຳໄລສ່ວນຕ່າງ, ເຮັດໃຫ້ເຮົາລ່ຳລວຍວ່ອງໄວໂຕນີ້. ຍົກຕົວຢ່າງ ການລົງທຶນໃນຫຸ້ນ, ການລົງທຶນໃນຄຣິບໂຕ, ການລົງທຶນທອງຄຳ, ການລົງທຶນຂອງທີ່ສະສົມ ຫຼື ການລົງທຶນໃນອະສັງຫາລິມະຊັບນີ້ເປັນຕົ້ນ. ນີ້ເຂົາຮ້ອງວ່າ Portfolio income ກຳໄລສ່ວນຕ່າງຂອງການຂາຍ. ແລ້ວເຮົາກະດູເບິ່ງລາຄາໃຫ້ເປັນ, ຈັບຈັງຫວະໃຫ້ຖືກໄດ້ ຕົວນີ້ກໍສາມາດສ້າງກຳໄລເປັນກອບເປັນກຳໄດ້. ແລະ ແນ່ນອນວ່າວິທີການສ້າງກຳໄລໜັກໆໃນອະສັງຫາລິມະຊັບ ມີຢູ່ໃນໜັງສືເຫຼັ້ມນີ້ເລີຍນະ ພີ່ນ້ອງເອີຍ. ມາກໍເປັນຂໍ້ສາມບາດນີ້ Passive income. Passive income ນີ້ຄືລາຍໄດ້ຈາກຊັບສິນທີ່ເຮົາສ້າງໄວ້ ເພື່ອຊັບສິນນັ້ນກໍ່ໃຫ້ກະແສເງິນສົດແກ່ເຮົາ ໂດຍທີ່ເຮົາແບບບໍ່ໄດ້ລົງທຶນລົງແຮງຫຍັງ. ຄືວ່າເຮົາບໍ່ຕ້ອງເຮັດຫຍັງເລີຍນະ ຕົວນີ້ນະ ລາຍໄດ້ແບບນີ້ນະ. ສະນັ້ນລາຍໄດ້ແບບນີ້ຄືເຮົາຕ້ອງໄດ້ເຮັດມາແລ້ວ ຄືວ່າສ້າງຕຶກອາພາດເມັນ ຄອນໂດແບບນີ້ນະ, ປ່ອຍຫ້ອງໃຫ້ເຊົ່າ, ສາງເກັບເຄື່ອງ ທີ່ດິນໃຫ້ເຊົ່າ, ເອີ້ນວ່າເສືອນອນກິນ ສິງລ່າເນື້ອເສືອນອນກິນ, ນອນເສີຍໆກໍໄດ້ເງິນແບບນີ້ນະ. ມັນຄືສະບາຍ. ຍົກຕົວຢ່າງທຸລະກິດທີ່ມີພື້ນຖານລູກຄ້າພ້ອມຊື້ຕະຫຼອດເວລານະ ຕົວນີ້ເກີດເປັນຜົນຈາກຫຸ້ນ ຈາກລິຂະສິດ ແລະ ຄ່າເຊົ່າຫ້ອງອະສັງຫາລິມະຊັບ. ເຂົາຮ້ອງວ່າ Passive income ກະແສເງິນສົດຈາກຊັບສິນທີ່ຄ່າເຊົ່ານັ້ນ. ເຂົາເອີ້ນວ່າຊັບເຫຼົ່ານີ້ວ່າເຄື່ອງຜະລິດເງິນ ເພາະມັນປ້ຳເງິນອອກມາໃຫ້ເຮົາຕະຫຼອດເວລາ ໂດຍທີ່ເຮົາບໍ່ຕ້ອງອອກແຮງແລ້ວ. ເຮົາແຄ່ພຽງສ້າງມັນເອົາໄວ້ເທົ່ານັ້ນ. ຕອນນີ້ໄດ້ຄຳຕອບຫຼືວ່າລາຍຮັບແບບໃດທຳໃຫ້ເຮົາລວຍ, ລາຍຮັບແບບໃດທຳໃຫ້ເຮົາສະບາຍ? ມາສະເຫຼີຍເລີຍພ້ອມໆກັນນະ. ລາຍຮັບທີ່ເຮັດໃຫ້ເຮົາລວຍນີ້ຄືລາຍຮັບຮູບແບບໜຶ່ງ Earnest income ແລະ portfolio income ສ່ວນລາຍຮັບທີ່ເຮັດໃຫ້ເຮົາມັ່ງຄັ່ງ ຫຼື ລາຍຮັບຮູບແບບ passive income ນັ້ນມັ່ງຄັ່ງເອງ ນັ້ນເອງ. ມີສາມຂໍ້ຫຼັກໆນີ້ແຫຼະ earned income, portfolio income, passive income ນີ້ລາຍໄດ້ຫຼັກໆນະ ກະມີສາມຂໍ້ນີ້. ມາຮອດນີ້ກະຂອບໃຈຫຼາຍໆ ຜູ້